ມາເບິ່ງທີ່ຂ່າວປະຊາສຳພັນກ່ຽວກັບການເຂົ້າຮ່ວມງານວາງສະແດງສິນຄ້າລາວ-ຫວຽດນາມ 2026 ຫຼືວ່າ ຫວຽດລາວເອັກສໂປ 2026. ປີນີ້ເພິ່ນຈະຈັດຂຶ້ນແບບຍິ່ງໃຫຍ່ທີ່ສຸດເນາະ ລະຫວ່າງສອງປະເທດ ກໍຄືລາວ ແລະ ຫວຽດນາມ ປະຈຳປີ. ເຊິ່ງພາຍໃນງານປີນີ້ນີ້ແມ່ນທ່ານຈະໄດ້ພົບກັບບັນດາຫົວໜ່ວຍທຸລະກິດຈາກຫວຽດນາມ, ຈະມີການແນະນຳບັນດາສິນຄ້າທີ່ຫຼາກຫຼາຍ, ລວມໄປເຖິງຄວາມເປັນເອກະລັກ ເຊັ່ນວ່າສິນຄ້າອຸປະໂພກບໍລິໂພກ, ຜະລິດຕະພັນທາງການກະເສດ ແລະ ສັດນ້ຳ, ອາຫານ ແລະ ວັດສະດຸກໍ່ສ້າງ, ພ້ອມທັງຜະລິດຕະພັນສີໄມ້ລາຍມື. ພາຍໃນງານນີ້ຍັງຈະມີການສະແດງລາຍການສິລະປະທີ່ເປັນເອກະລັກໂດດເດັ່ນຂອງຫວຽດນາມ ແລະ ລາວ ໃນທຸກຄ່ຳຄືນ, ໂດຍເລີ່ມຕັ້ງແຕ່ວັນທີ 16 ຫາວັນທີ 20 ກໍລະກົດ 2026 ນີ້, ຈັດຂຶ້ນໂດຍກົມການຄ້າຕ່າງປະເທດ ກະຊວງອຸດສາຫະກຳ ແລະ ການຄ້າ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສົມທົບກັບທັງກົມສົ່ງເສີມການຄ້າ ກະຊວງອຸດສາຫະກຳ ແລະ ການຄ້າ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ຢ້ຳອີກຄັ້ງໜຶ່ງ ສຳລັບງານລາວ-ຫວຽດເອັກສໂປ 2026 ນີ້ ຈັດຂຶ້ນຕັ້ງແຕ່ວັນທີ 16 ດຳເນີນໄປຈົນຮອດມື້ວັນທີ 20 ກໍລະກົດ ຈຶ່ງຈະສຳເລັດລົງ. ເລີ່ມຕັ້ງແຕ່ເວລາ 10 ໂມງເຊົ້າ ໄປຈົນຮອດເວລາ 21 ໂມງແລງເນາະ ຢູ່ທີ່ສູນການຄ້າລາວໄອເຕັກ. ສະນັ້ນ ຂໍເຊີນຊວນບັນດາທ່ານຜູ້ຊົມທາງບ້ານທຸກທ່ານ, ທ່ານໃດທີ່ມີເວລາ ມີໂອກາດ ຢາກໃຫ້ເຂົ້າຮ່ວມງານນີ້ ເພາະວ່າຮ່ວມງານນີ້ແລ້ວ ທ່ານຈະໄດ້ເຫັນເຖິງຫຼາກຫຼາຍຜະລິດຕະພັນ, ບໍ່ວ່າຈະເປັນຜະລິດຕະພັນທີ່ໂດດເດັ່ນຂອງທາງເບື້ອງລາວ ກໍຄືທາງເບື້ອງຂອງຫວຽດນາມ. ເຈົ້າ.